ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈະຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເຂົ້າສູ່ວຽກງານສົ່ງເສີມການຜະລິດເປັນສິນຄ້າ ແລະ ການສົ່ງອອກສິນຄ້າໄປຕ່າງປະເທດ. ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ນາງ ວັນມະນີ ພິມມະສານ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 7 ມັງກອນ 2026 ນີ້ວ່າ, ໃນນາມຕົວແທນຂອງນະຄອນຫຼວງວຽງຈັນທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້, ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງ, ເຊິ່ງກອງປະຊຸມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຕໍ່ປະເທດຊາດ, ກໍຄືຕໍ່ການພັດທະນາທາງດ້ານເສດຖະກິດສັງຄົມ. ໃນນັ້ນຂົງເຂດອຸດສາຫະກຳ ແລະ ການຄ້າ ກໍມີຫຼາຍວຽກງານທີ່ໄດ້ເຕົ້າໂຮມກັນ, ໂດຍສະເພາະໄດ້ໂຮມວຽກງານພະລັງງານ ແລະ ບໍ່ແຮ່ ເຂົ້າມາຢູ່ໃນຂົງເຂດອຸດສາຫະກຳ ແລະ ການຄ້າ, ເຮັດໃຫ້ຂົງເຂດຂອງພວກເຮົາໄດ້ມີຄວາມຮັບຜິດຊອບສູງຂຶ້ນ. ແລະ ຜ່ານການທີ່ເຂົ້າຮ່ວມໃນກອງປະຊຸມຜ່ານມານີ້ ກະຖືວ່າຮ່າງລາຍງານການເມືອງ ແລະ ກະແຜນພັດທະນາແມ່ນມີຄວາມສຳຄັນຫຼາຍຕໍ່ການພັດທະນາ, ກະຄືພວກເຮົານີ້ໃນນາມຄະນະພັກຮາກຖານ ກະຊິໄດ້ນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງນີ້ ເພື່ອໄປຜັນຂະຫຍາຍເຂົ້າຢູ່ໃນວຽກງານທີ່ພວກເຮົາຈະຈັດຕັ້ງປະຕິບັດເນາະ, ໂດຍສະເພາະກະແມ່ນເວົ້າເລື່ອງການສົ່ງເສີມການຜະລິດເປັນສິນຄ້າ, ການສົ່ງອອກເປັນຕ່າງປະເທດເນາະ, ກໍຄືການສົ່ງອອກສິນຄ້າ ເພື່ອເຮັດຈັ່ງໃດເອົາເງິນຕານຳເຂົ້າມາພັດທະນາປະເທດຂອງພວກເຮົາຫັ້ນ, ແລ້ວກະຄຽງຄູ່ກັນນັ້ນກະແມ່ນການພັດທະນາກັບການສົ່ງເສີມຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ມີຄວາມເຂັ້ມແຂງ ແລ້ວກະສາມາດແຂ່ງຂັນທາງພາຍໃນ ແລ້ວກະກ້າວສູ່ການສົ່ງອອກໃຫ້ໄດ້ເນາະ, ເພື່ອໃຫ້ທຽບທັນກັບອັນສິນຄ້າ ກໍຄືອັນຂອງອາຊຽນ ກໍຄືຂອງທົ່ວໂລກເນາະ. ໃນຕອນທ້າຍ, ສະຫາຍ ນາງ ວັນມະນີ ພິມມະສານ ຍັງໄດ້ກ່າວຕື່ມວ່າ, ພາຍໃຕ້ການນຳພາຊີ້ນຳຂອງພັກ ຈະເຮັດໃຫ້ຂະແໜງອຸດສາຫະກຳ ແລະ ການຄ້າ ກາຍເປັນກຳລັງແຮງອັນສຳຄັນໃນການຊຸກຍູ້ເສດຖະກິດຂອງນະຄອນຫຼວງວຽງຈັນ ໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພ້ອມນີ້ຍັງໄດ້ອວຍພອນໄຊໃຫ້ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈົ່ງປະສົບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້.